ຊາວພຸດທະສາສະນິກະຊົນຍັງໜຽວແໜ້ນ ເດີນທາງຮ່ວມງານບຸນໃຫຍ່ສົ່ງທ້າຍປີ ຢູ່ທີ່ສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ຢ່າງບໍ່ລົດລະ ທັງສາມພິທີກຳໃນ 2 ວັນຄື ພິທີເທທອງຫຼໍ່ພະພຸດທະຮູບ, ພິທີຕັກບາດແດ່ພະສົງ 80 ອົງ ແລະ ສົມໂພດພະຕະຫຼອດທັງຄືນ. ໃນໄລຍະວັນເສົາ ແລະ ວັນອາທິດທີ່ຜ່ານມາ, ກົງກັບວັນທີ 20 ຫາ 21 ທັນວາ 2025 ເປັນໄລຍະສົ່ງທ້າຍພິທີຈັດງານບຸນໃຫຍ່ສົ່ງທ້າຍປີ 2025 ຢູ່ທີ່ສຳນັກວິປັດສະນາກຳມະຖານ ວັດປ່ານາຂຸນນ້ອຍ, ບ້ານນາຄູນ, ເມືອງນາຊາຍທອງ, ນະຄອນຫຼວງຈັນ, ໂດຍເປັນການຈັດງານບຸນໃຫຍ່ຮ່ວມກັນ ລະຫວ່າງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ວັດປ່ານາຂຸນນ້ອຍ ແລະ ກຳມາທິການສາທາລະນູປະການສູນກາງ, ເຊິ່ງງານຄັ້ງນີ້ແມ່ນໄດ້ເລີ່ມມາຕັ້ງແຕ່ວັນທີ 16 ທັນວາ ຈົນເຖິງວັນທີ 21 ທັນວາຈຶ່ງສຳເລັດ, ທີ່ລວມມີຫຼາຍກິດຈະກຳ ຫຼື ພິທີກຳທາງສາສະໜາ, ໂດຍສະເພາະ 2 ວັນຜ່ານມາ ກໍຄືວັນເສົາ ແລະ ວັນອາທິດ ທີ່ໄດ້ມີສາມພິທີກຳໃຫຍ່ຄື ພິທີເທທອງຫຼໍ່ພະພຸດທະຮູບເກົ້າອົງ, ຕັກບາດແດ່ພະສົງ 80 ອົງ ແລະ ສົມໂພດພະພຸດທະຮູບ ທີ່ໄດ້ຫຼໍ່ ແລະ ຕົບແຕ່ງສຳເລັດໃນໄລຍະຜ່ານມາ ເພື່ອປະດິດສະຖານໄວ້ທີ່ວັດປ່ານາຂຸນນ້ອຍ, ໂດຍການນຳພາ ແລະ ຊີ້ນຳຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ທັງເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ແລະ ພະອາຈານໃຫຍ່ ບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນູປະການສູນກາງອົງການພຸດທະສາສະໜາສຳພັນລາວ. ພິທີເທທອງຫຼໍ່ພະພຸດທະຮູບເກົ້າອົງ ແມ່ນໄດ້ຈັດຂຶ້ນໃນຕອນແລງຂອງວັນທີ 20 ທັນວາ 2025 ໂດຍໄດ້ຮັບຄວາມເມດຕາຈາກພະເຖລານຸເຖລະ ຈາກສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຂົ້າຮ່ວມເປັນປະທານພິທີ, ຕະຫຼອດຮອດພະສົງສາມະເນນຈາກສູນກາງນະຄອນຫຼວງຈັນ ແລະ ເມືອງນາຊາຍທອງ ເຂົ້າຮ່ວມ, ຝ່າຍຄາລະວາດ ແລະ ເຈົ້າພາບ, ເຈົ້າສັດທາ ຫຼໍ່ພະພຸດທະຮູບ ນຳໂດຍແມ່ປ້າ ບົວໄລ ຈິດມະນີ ພັນລະຍາຮອງປະທານປະເທດ, ພ້ອມດ້ວຍການນຳພັກລັດ, ປະຊາຊົນຊາວບ້ານນາຄູນ, ຕະຫຼອດມວນຊົນຊາວພຸດເຂົ້າຮ່ວມພິທີເປັນຈຳນວນຫຼາຍ. ສຳລັບພະພຸດທະຮູບເກົ້າອົງທີ່ເທທອງຫຼໍ່ໃນຄັ້ງນີ້ ແມ່ນຈະນຳໄປປະດິດສະຖານໄວ້ຢູ່ທີ່ແຂວງຜົ້ງສາລີ ເພື່ອໃຫ້ປະຊາຊົນຊາວແຂວງ ກໍຄືຊາວພຸດ ໄດ້ກາບໄຫວ້ສັກກາລະບູຊາ, ໂດຍໄດ້ມີເຈົ້າພາບເຈົ້າສັດທາເທທອງຫຼໍ່ຮ່ວມກັນທັງໝົດ 14 ຄອບຄົວຄື ຄອບຄົວແມ່ປ້າ ບົວໄລ ຈິດມະນີ, ແມ່ປ້າ ຄຳເມິງ ວໍລະຈິດ, ແມ່ປ້າ ມະນີວອນ ວີລະວົງ, ແມ່ປ້າ ທອງເລົ່າ ແສງອາພອນ ພ້ອມດ້ວຍຄອບຄົວລູກຫຼານ, ຄອບຄົວທ່ານນາງ ນິດຕະຍາ ບຸດປະເສີດ, ຄອບຄົວແມ່ຕູ້ນ້ອຍ ບຸດປະເສີດ, ຄອບຄົວທ່ານ ພັນແສງ ສໍລາງກຸນ, ຄອບຄົວທ່ານ ຈອມໃຈ ຈັນແດງ, ຄອບຄົວສະຖາບັນດິດ ອິນຊີຊຽງໃໝ່, ຄອບຄົວທ່ານ ອຸ່ນຄຳ ພົງສະຫວັດ, ຄອບຄົວທ່ານ ສົມຫວັງ ຊົງວິໄລ, ຄອບຄົວທ່ານ ທອງເຜື່ອນ ຂັນຕິວົງ, ຄອບຄົວທ່ານ ປະດິດ ໂພທິສານ ແລະ ຄອບຄົວທ່ານນາງ ວະດີ ບໍລິສັດເດີນທະເລນຳເຂົ້າ. ຫຼັງຈາກພິທີເທທອງຫຼໍ່ພະພຸດທະຮູບເກົ້າອົງສຳເລັດແລ້ວ, ຕໍ່ມາໃນຕອນເຊົ້າຂອງວັນທີ 21 ທັນວາ 2025 ເລີ່ມແຕ່ 7 ໂມງເຊົ້າ ໄດ້ເຕົ້າໂຮມພະສົງສາມະເນນ, ເຈົ້າພາບ, ເຈົ້າສັດທາ ຕະຫຼອດຮອດຊາວພຸດທະສາສະນິກະຊົນ ສືບຕໍ່ໃນພິທີຕັກບາດແດ່ພະສົງ 80 ອົງ ຢູ່ທີ່ເດີ່ນອະນຸສອນສະຖານຮູບປັ້ນຫຼໍ່ຂອງຍາທ່ານໃຫຍ່ ສາລີ ກັນຕະສີໂລ ພ້ອມຮັບພອນຢາດນ້ຳ ແລະ ຟັງທຳມະເທດສະໜາ, ໂດຍສະເພາະເປັນການຕັກບາດ ທຳບຸນທີ່ຮັກສາໄດ້ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ ທີ່ຍັງສືບທອດກັນມາແຕ່ດຶກດຳບັນ, ເປັນຕົ້ນແມ່ນການນຸ່ງຖືທີ່ມີຄວາມເປັນເອກະລັກແບບລາວໆ, ຜູ້ຍິງນຸ່ງສິ້ນບ່ຽງແພ, ສ່ວນຜູ້ຊາຍກໍນຸ່ງເຄື່ອງສຸພາບ ແລະ ບ່ຽງແພ ທີ່ເປັນເອກະລັກຂອງການນຸ່ງຖືແບບຄົນລາວຊາວພຸດ ທີ່ມີຄວາມສວຍງາມໂດດເດັ່ນ. ຕໍ່ມາໃນຕອນຄ່ຳຂອງວັນດຽວກັນ, ຊາວພຸດກໍເລີ່ມຄ່ອຍທະຍອຍເດີນທາງເຂົ້າມາວັດ, ກຽມເຄື່ອງຂອງ ແລະ ຈັບຈອງຈັດສະຖານທີ່ ເພື່ອກຽມຄວາມພ້ອມໃນການຮ່ວມພິທີກຳສົມໂພດພະ ຫຼື ພິທີເທລະພິເສກພະພຸດທະຮູບທີ່ໄດ້ເທທອງຫຼໍ່ ຕົບແຕ່ງສຳເລັດ ແລະ ແຫ່ມາປະດິດສະຖານໄວ້ວັດປ່ານາຂຸນນ້ອຍ, ເຊິ່ງເປັນພະພຸດທະຮູບປາງຊະນະມານທີ່ພ້ອມພຽງກັນຫຼໍ່ຂຶ້ນມາ ເປັນຕົວແທນອົງສຳມາສຳພຸດທະເຈົ້າ ໃຫ້ຊາວພຸດໄດ້ກາບໄຫວ້ບູຊາ ໃຫ້ຄວາມເມດຕາ. ເຂົ້າຮ່ວມເປັນປະທານພິທີໂດຍພະອາຈານໃຫຍ່ ບຸນມີ ຍານະວິໂຣ ຄະນະທີ່ປຶກສາສູນກາງອົງການພຸດທະສາສະໜາແຫ່ງ ສປປ ລາວ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນູປະການ ສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ. ສຳລັບຄ່ຳຄືນມື້ນີ້ ກະເປັນອີກວາລະໜຶ່ງ ທີ່ພະສົງສາມະເນນ ອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ ໄດ້ພ້ອມພຽງກັນມາເຕົ້າໂຮມຢູ່ທີ່ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຊິ່ງເປັນສຳນັກປະຕິບັດກຳມະຖານຂອງສູນກາງ ອພສ ອີກວາລະໜຶ່ງ. ເຊິ່ງໂດຍການນຳພາຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ເຈົ້າສຳນັກແຫ່ງນີ້ ໄດ້ນຳພາສິດສານຸສິດທັງຫຼາຍ ທັງພະສົງ ສາມະເນນ ແລະກະຍາດໂຍມ ໄດ້ພ້ອມພຽງກັນສ້າງພະພຸດທະຮູບຂຶ້ນເປັນຈຳນວນຫຼາຍອົງໃນໄລຍະຜ່ານມາ. ເຊິ່ງມື້ນີ້ເຮົາໄດ້ພ້ອມພຽງກັນເຮັດບຸນສົມໂພດ ຫຼືວ່າບຸນພຸດທາພິເສກ. ກ່ອນທີ່ເຮົາຈະເຂົ້າສູ່ບຸນພຸດທາພິເສກ ຫຼື ສົມໂພດພະພຸດທະຮູບ, ມື້ວານນີ້ເຮົາກໍໄດ້ຫຼໍ່ພະພຸດທະຮູບຂຶ້ນອີກເກົ້າອົງ, ເຊິ່ງຈະໄດ້ເຮັດພິທີສົມໂພດໃນໂອກາດຕໍ່ໄປ. ການຫຼໍ່ພະພຸດທະຮູບແຕ່ລະຄັ້ງ, ເປົ້າໝາຍຈຸດປະສົງໃນການສ້າງພະພຸດທະຮູບ ກະຈະແຈ້ງດັ່ງທີ່ພະອາຈານໃຫຍ່ ສີທົນ ໄຊຍະວົງສອນ ໄດ້ກ່າວລາຍງານໄປແລ້ວນັ້ນ. ຟັງເພິ່ນກ່າວລາຍງານໄປແລ້ວນັ້ນ ເປັນທີ່ພາກພູມໃຈ, ດີອົກດີໃຈ, ຊື່ນອົກຊື່ນໃຈ ນຳເຈົ້າພາບເຈົ້າສັດທາທີ່ມີໂອກາດມີວາດສະໜາໄດ້ສ້າງພະພຸດທະຮູບດັ່ງກ່າວນີ້ຂຶ້ນ. ຖ້າຫາກວ່າທ່ານທັງຫຼາຍບໍ່ໄດ້ເຂົ້າຫ້ອງປະຕິບັດ, ຄືບໍ່ໄດ້ປະຕິບັດກຳມະຖານນຳພະອາຈານໃຫຍ່ ສີທົນ ໄຊຍະວົງສອນ ຢູ່ທີ່ຫ້ອງປະຕິບັດທຳ, ບາງເທື່ອອາດຈະບໍ່ມີວາດສະໜາໄດ້ສ້າງກໍໄດ້. ເພາະວ່າຄົນເຮົາທີ່ຈະໄດ້ສ້າງພະພຸດທະຮູບນີ້ ອັນທີໜຶ່ງ ກໍຕ້ອງເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ, ສອງ ເປັນຜູ້ໄດ້ປະຕິບັດທຳພໍສົມຄວນ, ສາມ ມີຄູບາອາຈານຜູ້ສ້າງແນະນຳພ່ຳສອນ ແລະ ອຳນວຍຄວາມສະດວກ, ຊີ້ນຳນຳພາໃນການຈັດສ້າງ, ເຮົາຈັ່ງເຮັດໄດ້. ລາງຄົນມີເງິນຢູ່, ຜູ້ຂ້າຢາກເຮັດພະພຸດທະຮູບເດ້, ບໍ່ມີຜູ້ພາເຮັດ. ລາງຄົນມີສັດທາຢາກສ້າງພະພຸດທະຮູບເດ້, ເງິນພັດບໍ່ພໍນະ, ອົງປະກອບບໍ່ຄົບ. ດ້ວຍເຫດນັ້ນ ເຈົ້າພາບເຈົ້າສັດທາທັງຫຼາຍ ທີ່ໄດ້ສ້າງພະພຸດທະຮູບໃນຊຸດນີ້ ຊື່ວ່າທ່ານນັ້ນມີອົງປະກອບຄົບຖ້ວນສົມບູນ. ນັ້ນກໍຄືມີຄູບາອາຈານທີ່ດີ ຄອຍແນະນຳພ່ຳສອນຊີ້ທິດເຍືອງທາງ, ເປັນຜູ້ມີຊັບພໍສົມຄວນ ແລະ ເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ. ອັນນີ້ຖືວ່າເປັນໂອກາດພິເສດ, ຖືວ່າເປັນບຸນທີ່ສຳເລັດໄດ້ດັ່ງຄຳມັກຄຳປາດຖະໜາ. ຫຼັງຈາກຮັບຟັງທຳມະເທດສະໜາແລ້ວ, ກໍໄດ້ເລີ່ມຕາມຂັ້ນຕອນຂອງພິທີສົມໂພດ ຫຼື ເທລາພິເສກ, ເຊິ່ງພະເທລານຸເທລະກໍໄດ້ນຳພາເຈົ້າພາບເຈົ້າສັດທາໄຕ້ທຽນບູຊາ ແລະ ພ້ອມພຽງກັນນັ່ງສະມາທິ ຮ່ວມຈິດຮ່ວມໃຈກັນຮ່ວມສົມໂພດພະຕະຫຼອດທັງຄືນຈຶ່ງສຳເລັດພິທີ.